ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະລະນັງ ຄັດສາມິ. ທຳມັງ ສະລະນັງ ຄັດສາມິ. ສັງຄັງ ສະລະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ. ທຸຕິຍຳປິ ທຳມັງ ສະລະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ. ຕະຕິຍຳປິ ທຳມັງ ສະລະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ. ກາບພະ. ພວກຢູ່ໃນວັດນະ ຫຼືວ່າຢູ່ໃນວະ ຄັນວ່າວ່າງໆກະ ໂດຍສະເພາະຜູ້ຢູ່ໃນວັດຈັ່ງຊີ້ນະ ວ່າງໆກະຮຽນໄຫວ້ພະ ແມ່ນບໍ່? ຈ່ອຍກັບກະປອມ ໃຫ້ເຈົ້າແຂວລາວເປັນຄົນສອນ ເອົາຈັກ 10 ລອບ 20 ລອບ 100 ລອບນະ ຈົນມັນຈື່ ຈື່ດອກ. ຊ່ວງສະໄໝກ່ອນໆ ສະໄໝປູ່ສະໄໝຍ່າເຮົາ ເພິ່ນຮຽນກໍຍັງຮຽນໃນວັດເດ້ ຂຽນໜັງສືບໍ່ໄດ້ ບາງຄັ້ງບໍ່ໄດ້ເປັນຊ້ຳ ອາໄສຄວາມຈື່ເອົາ ຮຽນມົນ ຮຽນອັນນີ້ ຮຽນຄາຖາ ຮຽນຫຍັງຕ່າງໆ ສ່ຳສູດມົນຊິບໍ່ໄດ້ບໍ່? ມັນກໍບໍ່ໄດ້ຍາວເກີນໄປ. ຢ່າງດຽວກັບເພິ່ນຮຽນຄາຖານະ ຄາຖາຫຼອດປ່ອງ ເພິ່ນຢູ່ເທິງເຮືອນຜູ້ໜຶ່ງ ຜູ້ໜຶ່ງຢູ່ກອງກະລາງ ຊັ້ນຈື່ເອົາ ນີ້ ຫຼືວ່າຢູ່ໃນວັດນີ້ ຮຽນຄຳພີ ຮຽນນັ້ນຮຽນນີ້ ຊິເປັນນັກປາດ ຊິເປັນບັນດິດ ຊິເປັນຜູ້ດີ ເພິ່ນກະຍັງອາໄສຄວາມຈື່ເດ້ ບໍ່ໄດ້ບັນທຶກໄວ້ ບໍ່ໄດ້ຈົດ ບໍ່ໄດ້ ເພາະວ່າເພິ່ນຂຽນໜັງສືບໍ່ເປັນ. ເຮົາບໍ່ໄດ້ຮຽນໜັງສືຊີ້ນະ ເຮົາບໍ່ມີໂອກາດເຂົ້າໂຮງຮຽນຊັ້ນ ເພາະວ່າເຮົາ ຄອບຄົວເຮົາມັນບໍ່ ບໍ່ໄປ ມັນຢາກລຸກກະບໍ່ໃຫ້ມັນລຸກ ນັ່ງອົດທົນ. ເວລາໝູ່ເທດ ຟັງເທດຟັງທຳ ຈະໄປຫາກວນໝູ່ບໍ່ໄດ້ ເຮັດປອກໆແປກໆ ຄູບາອາຈານເພິ່ນວ່າເປັນເປດເນຍ. ໝູ່ນັ່ງສະມາທິຢູ່ ເຮົາເຮັດກອກໆແກກໆ ເຮັດຄືຄົນຂີ້ລັກ ໄປຈັບຫັ້ນຈັບນີ້ ກວນໝູ່ເດ້ ບາບເດ້. ສະນັ້ນເວລາເຮົາເຮັດ ທຳຄວາມດີຊີ້ນະ ໝູ່ທຳຄວາມດີ ເຮົາກະອົດສາຫະຢູ່ນຳເພິ່ນ ເຮັດນຳເພິ່ນຊະ ເພາະວ່າເຮົາຢູ່ນຳເພິ່ນຊີ້ນະ. ນິໄສໂຕນີ້ເຮົາກໍຕ້ອງປ່ຽນໃໝ່ ຝຶກໃໝ່ແຫຼະ. ບໍ່ວ່າຜູ້ໃດ ເອີ້ນວ່າເວລາຄູບາອາຈານເພິ່ນເທດ ເພິ່ນເວົ້າເພິ່ນວ່າຊະ ເຮົາກະໃຫ້ກຽດທຳມະເດ້. ເຖິງວ່າຊິບໍ່ໃຫ້ກຽດຄູບາກໍຊ່າງ ແຕ່ວ່າໃຫ້ກຽດຄຳສອນເພິ່ນ ຄຳສອນພະພຸດທະເຈົ້າ. ຄຳສອນຂອງພະພຸດທະເຈົ້າມັນປະເສີດ ມັນເລີດ ມັນສັກສິດ ມັນອັນນີ້ ແຕ່ມັນບໍ່ມີອີ່ຫຍັງທີ່ຈະທຽບເທົ່າໄດ້. ມັນບໍ່ມີຫຍັງທີ່ຈະມາສະເໝີໄດ້ຊັ້ນນະ. ເພາະວ່າຖ້າຄົນນຳໄປປະພຶດປະຕິບັດຊີ້ນະ ມັນຊິອອກຈາກໂລກ ອອກຈາກວັດຕະສົງສານ ອອກຈາກການວຽນວ່າຍຕາຍເກີດຊີ້. ເຮົາທຸກທຸກມື້ ເຮົາທຸກ ເຮົາມາຫາກັນ ມາປະຄົບປະຫງົມກັນຈັ່ງຊີ້ ກໍຍ້ອນມັນບໍ່ໄດ້ຟັງທຳຫັ້ນແຫຼະ ກໍຍ້ອນມັນບໍ່ມີຄຳສອນນະ. ກໍຍ້ອນເຮົາບໍ່ໂອປະນະຍິໂກ ນ້ອມເຂົ້າມາຫາຕົວເອງ ນ້ອມເຂົ້າມາປະພຶດປະຕິບັດນັ້ນແຫຼະ ມັນຈັ່ງມາທຸກມາຍາກຢູ່ນີ້ນະ. ເກີດມາກໍເອົາຄວາມເຈັບ ຄວາມແກ່ ຄວາມຕາຍມານຳ ຮ້ອງໄຫ້ຫາກັນ ມັນທຸກ. ຕາຍໄປກໍທຸກເສົ້າໂສກ. ແຕ່ບາງຄົນບໍ່ມີສະຕິກໍເລື່ອນລອຍເປັນບ້າຍ້ອນ. ບາງຄົນມີທຳແດ່ກໍທຸກບໍ່ດົນຊັ້ນນະ ທຳໃຈເອົາ. ບາງຄົນນັ້ນເປັນເທົ່າໃດປີກໍຄິດຮອດກັນ ຄິດຮອດອາໄລອາວອນກັນ ເທົ່າໃດປີກໍລືມບໍ່ໄດ້ ເພາະວ່າເຮົາບໍ່ຮູ້ຄວາມຈິງ ເພາະວ່າເຮົາບໍ່ຮູ້ຄວາມເປັນສັດຈະຂອງທຳມະຊາດ. ນຶກເບິ່ງກັນວ່າ ຄັນວ່າເຮົາບໍ່ເກີດ ແຕ່ຄັນວ່າເຮົາບໍ່ ອັນນີ້ ເກີດຂຶ້ນມາຈັ່ງຊີ້ນີ້ ມັນກໍບໍ່ມີຄວາມຕາຍ ມັນກໍບໍ່ມີຄວາມແກ່. ເຮົາບໍ່ເຂົ້າໃຈສະພາວະທຳມະຊາດ ເຮົາບໍ່ເຂົ້າໃຈສະພາວະຄວາມເປັນຈິງຊັ້ນນະ. ເມື່ອເກີດຂຶ້ນມາກໍວ່າ ມັນເປັນສາລະແກ່ນສານ ຈັບເຈົ້າຈັບຂ້ອຍ ຈັບໝູ່ຈັບຄູ່ ຈັບນ້ອງຈັບນຸ່ງວ່າເປັນຕົວເປັນຕົນຊັ້ນນະ. ມັນກໍໄດ້ລຳບາກ ມາເຫັນກັນກໍມາຍຶດມາຕິດກັນ ບໍ່ໃຫ້ກັນໜີຈາກກັນ ບໍ່ໃຫ້ກັນພັດພາກກັນ. ເຮົາຢູ່ນຳກັນ ບົດ ເພິ່ນວ່າ ວັນເຈີກັນກໍຍ່ອມມີວັນພັດພາກ ວັນຮັກກໍຕ້ອງມີຊັງ ມັນເປັນເລື່ອງຂອງທຳມະດາຂອງສັດໂລກຊີ້ນະ. ມາເຈີກັນກໍລໍວັນພັດພາກ ລໍວັນຈາກ ຄາວດຽວ ກະພິບຕາສ່ຳວ່າ ອີກບໍ່ດົນກະບໍ່ໄດ້ເຫັນໜ້າກັນຊັ້ນນະ ອີກບໍ່ດົນກະຕາຍຈາກກັນ. ສະນັ້ນເຮົາກໍຕ້ອງຫາເຫດຊັ້ນນະ ຫາເຫດສ້າງຄຸນງາມຄວາມດີ ຫາເຫດຝຶກເປັນຄົນໃຈບຸນ ຫາເຫດເສຍສະຫຼະ ຫາເຫດກະທຳຄຸນງາມຄວາມດີຊັ້ນນະ ຫາເຫດຊ່ວຍຕົນເອງ ແລ້ວກໍຊ່ວຍຄົນອື່ນຊັ້ນນະ. ເວົ້າງ່າຍໆ ສະຫຼຸບງ່າຍໆ ກໍຄືຫາເຫດສ້າງຄຸນງາມຄວາມດີຫັ້ນແຫຼະ. ສັງເກດເບິ່ງຄົນເຂົາມັກໃຈບຸນນະ ໃຈມີເມດຕາ ກະລຸນາ ມຸລິຕາ ອຸເບກຂາ ຈັ່ງຊີ້ນະ ຄືຄູບາອາຈານເພິ່ນຝຶກມາດີຊັ້ນນະ. ເປັນຄົນໃຈບຸນນະ ເພິ່ນກໍຫາເຫດເລື່ອງການໄດ້ທຳບຸນນະ ຫາເຫດໄປຊ່ວຍຄົນຢູ່ບ່ອນນັ້ນ ໄປຊ່ວຍຄົນຢູ່ບ່ອນນີ້ ໃຫ້ຄົນໄດ້ທຳບຸນ ໃຫ້ຄົນໄດ້ສ້າງບຸນ ຕົວເອງກໍໄດ້ສ້າງໄປນຳ ຄົນອື່ນກໍໄດ້ເຮັດໄປນຳ. ຫາເຫດແຕ່ເລື່ອງທຳບຸນນະ. ແຕ່ຕົງກັນຂ້າມກັບຄົນທີ່ໃຈບາບ ຫາເຫດແຕ່ສ້າງແນວບາບ ແຕ່ລະມື້ແຕ່ລະວັນ. ເອີຍ ມື້ນີ້ຊິໄປຫາລ່າສັດຢູ່ໃສນໍ ຄິດນັ່ງ ໂອ້ຍ ຢູ່ບ່ອນໄປຫາພົກເໝັນພົກລິນ ໂອ້ ໄປຫາຈັບປາຢູ່ບ່ອນ ຫັກຄໍມັນແທ້ຕົ້ມ ໂອ້ຍ ໄປຫາລັກຂອງຜູ້ນັ້ນແດ່ ແນວກາເຟຜູ້ນັ້ນເລີ່ມຊິສຸກແລ້ວເດ້ ຊິໄປລັກເອົາກ່ອນ. ໂອ້ຍ ແບ້ຢູ່ສວນໝວກນັ້ນ ມັນເຜີແຫຼະ ມັນເຜີວ່າ ມັນໄປລັກເອົາຢູ່ໃນຄອກມັນ ລ້າງຄອກມັນເລີຍວ່າຊັ້ນ. ຫາລັກເງິນຜູ້ນັ້ນ ຫາລັກຄຳຜູ້ນີ້ ຫາດ່າຜູ້ນັ້ນ ຫາປ້ອຍຜູ້ນີ້. ເປັນຄົນເອີ້ນວ່າໃຈມັນບາບ ມັນກໍຫາແຕ່ແນວເຮັດບາບ. ກິນເຫຼົ້າເມົາຢາ ອີ່ຫຍັງຕ່າງໆ ຕົວະ ຂະໂມຍ ລັກ ສໍ້ໂກງ ເປັນຄົນຈັ່ງຊັ້ນແຫຼະ. ເອີ້ນວ່າຄົນໃຈບາບ ມັນກໍຫາເຫດແຕ່ເລື່ອງທຳບາບຊັ້ນນະ ຫາຜິດສິນຜິດທຳ ຈັ່ງຊັ້ນແຫຼະ. ສະນັ້ນ ເຮົາຕ້ອງສ້າງນິໄສ ຫາເປັນຄົນ ຝຶກເປັນຄົນໃຈບຸນ ຝຶກເປັນຄົນເສຍສະຫຼະ ເປັນຄົນມີເມດຕາ ຄູບາອາຈານເພິ່ນ ເຮົາຊິ ຈິດໃຈມັນກໍຊິແຕກຕ່າງກັນໃນລະດັບຕົງກັນຂ້າມກັນເລີຍ ຢ່າງສິ້ນເຊີງເລີຍ. ຄັນເຮົາຝຶກແບບໃດມັນກໍເປັນແບບນັ້ນ ຄືເພິ່ນເວົ້າ ເຜິ້ງກັບແມງວັນ ມັນຈະແຕກຕ່າງກັນນີ້ ແມງວັນນີ້ບິນດີນີ້ ເຜິ້ງມັນກະຫາເຫດຂອງມັນອີກແບບໜຶ່ງຊັ້ນນະ ແມງວັນກະຫາເຫດຂອງມັນອີກແບບໜຶ່ງ ຕ່າງຫາເຫດຂອງໃຜຂອງມັນ. ເຊັ່ນວ່າຕົວຢ່າງເຜິ້ງຈັ່ງຊີ້ ມັນກໍບໍ່ໄດ້ຊວນແມງວັນໄປຫານ້ຳຫອມ ເກສອນດອກໄມ້ ອີ່ຫຍັງຕ່າງໆ. ບັດນີ້ແມງວັນມັນກໍບໍ່ໄດ້ຊວນເຜິ້ງໄປຫາຕອມຂອງເນົ່າ ຂອງເໝັນ ຂອງບູດ ເປັນປະເພດເປັນໜອນ ເປັນຫຍັງຕ່າງໆ ສົກກະປົກຕ່າງໆ ມັນກໍຕ່າງຄົນຕ່າງໄປໃຜໄປມັນ ຕ່າງຄົນຕ່າງຢູ່ໃຜຢູ່ມັນ ແບບເອີ້ນວ່າມັນ ຄຸນນະທຳມັນແຕກຕ່າງກັນ ເອີ້ນວ່າສັນຊາດຕະຍານຂອງແຕ່ລະອັນມັນແຕກຕ່າງກັນຊັ້ນນະ ມັນກໍຫາຂອງໃຜຂອງມັນຊັ້ນນະ ມັນເຂົ້າກັນບໍ່ໄດ້ເດ້. ອັນນີ້ຄົນໃຈບຸນຄືກັນເດ້ກັບຄົນໃຈບາບ ຄົນໃຈບຸນວ່າ ມື້ນີ້ ໂອ້ ມາຈັງຫັນແຫຼະ ມື້ນີ້ຖືກຈັງຫັນແດ່ ໂອ້ ຊິຫາຂົນຂວາຍຫຍັງນໍ ທຳບຸນໃຫ້ຄູບາອາຈານໄດ້ສັນແຊບໆຊັ້ນນະ ໃຫ້ຄູບາອາຈານໄດ້ກິນໄດ້ສັນແບບເພິ່ນ ພໍເພິ່ນມີຮ່າງກາຍແຂງແຮງ ແລ້ວກໍມີເຫື່ອມີແຮງ ຍ່າງຈົງກົມ ນັ່ງສະມາທິ ປະຕິບັດທຳ ພໍໃຫ້ເພິ່ນມີເຫື່ອມີແຮງເວົ້າວ່າທຳມະຈັ່ງຊີ້ນະ ຫາເຫດນະ ຄືບາງຄົນຫາເຫດໃສ່ບາດຕອນເຊົ້າກະ ໂອ້ຍ ຄິດໄວ້ແລ້ວຕອນແລງ ແຕ່ຕອນແລງ ບືດນີ້ຊິຫາຫຍັງເດໃສ່ບາດ ຄືບາງຄົນໃສ່ກໍບໍ່ຂາດຈັກວັນກໍມີນະ ຕັ້ງແຕ່ຄູບາມາຢູ່ນີ້ນະ ຄູບາມາຢູ່ຈັ່ງຊີ້ນະ ເຂົາໃສ່ບາດຕະຫຼອດ ບາງຄົນນະ ໂອ້ຍ ກໍໜ້າອະນຸໂມທະນານຳເພິ່ນເດ້ ໜ້າຍິນດີນຳເພິ່ນ ເພິ່ນກໍມີຄວາມສຸກໃນເພິ່ນເຮັດໄດ້ ເພິ່ນກໍມີ ໃຈມັນກໍເປັນບຸນຕະຫຼອດນະ ໃຈມັນກໍອີ່ມປີຕິເບີກບານຕະຫຼອດນະ ເຮົາຫາເຫດສ້າງຄຸນງາມຄວາມດີຊັ້ນນະ ເຮົາຫາເຫດສ້າງບຸນຊັ້ນນະ ແຕ່ມັນເປັນເຫດຂອງໃຜຂອງມັນຊັ້ນນະ ເອີ້ນວ່າຄົນໃຈບາບກັບຄົນໃຈບຸນ ຄົນໃຈບາບມັນກະ ເຊັ່ນວ່າ ຕົວຢ່າງວ່າ ຄືຄູບາເປີດທຳມະຈັ່ງຊີ້ ດັງໄປ ມັນກໍວ່າໄປຫາປ້ອຍຄູບາເນຍ ຄູບາມັນຢູ່ບໍ່ໄດ້ກິນບໍ່ໄດ້ເນຍ ມັນຮ້ອນເດ້ ເພາະວ່າທຳມະກັບຄົນພານ ທຳມະກັບໂຈນ ມັນຈະປົນລະປັກກັນເດ້ ເອີ້ນວ່າທຳມະກັບພວກເປດພວກຜີຊີ້ນະ ມັນຈະເຂົ້າກັນບໍ່ໄດ້ນະ ເພາະວ່າເລື່ອງຄວາມຊົ່ວຊີ້ກັບຄວາມດີມັນກໍເຂົ້າກັນບໍ່ໄດ້. ບັດນີ້ທຳມະຂອງພະພຸດທະເຈົ້າແຫຼະ ນີ້ເຂົາກໍບໍ່ຢາກຟັງອີກ. ເຖິງວ່າຊິເຮົາມີເມດຕາ ຊິຢາກໂປດເຂົາຈັ່ງຊີ້ນະ ເຂົາກໍບໍ່ຍອມຟັງໄດ໋. ເຖິງວ່າເຮົາຊິມີລິດເດດແຍກລ່າງອອກໄປຮ້ອຍລ່າງພັນລ່າງວ່າຊັ້ນ ອ້ອມໂຕເຂົາຊັ້ນນະ ເພື່ອໃຫ້ເຂົາມາຟັງ ເພື່ອໃຫ້ເຂົາມາເຂົ້າໃຈດ້ວຍຄວາມເມດຕາຂອງຄູບາອາຈານ ເຂົາກໍບໍ່ຍອມເຮັດເດ້. ເພາະວ່າຄຸນນະສົມບັດ ຫຼືວ່າສັນຊາດຕະຍານຂອງເຂົາເປັນແມງວັນນະ ເປັນແມງວັນ ເປັນໂຈນ ເປັນຜີ ເປັນເປດຈັ່ງຊີ້ ເຂົາກໍໝົກໝຸ່ນຫາແຕ່ຄວາມຊົ່ວເນຍ ຫາແຕ່ເວົ້າພື້ນໝູ່ຊັ້ນນະ. ສິ່ງທີ່ເປັນຄຸນງາມຄວາມດີ ເຂົາກໍບໍ່ສົ່ງເສີມເດ້ ເຂົາກໍຕໍ່ຕ້ານຢູ່ຫັ້ນແຫຼະ ເອີ້ນວ່າພວກເປດພວກຜີຊັ້ນນະ. ສະນັ້ນ ມັນຈະແຕກຕ່າງກັນລະຫວ່າງເຜິ້ງກັບແມງວັນນະ ຄຸນນະສົມບັດ. ເຂົາກໍຫາເຫດຢ່າງນີ້ແຫຼະ ຕໍ່ຕ້ານ ຫາເຫດລົ້ມທະລາຍຄົນດີຊັ້ນນະ. ແມງວັນມັນກໍຫາເຫດຂ້າເຜິ້ງຊັ້ນແຫຼະ ເພື່ອຂັບໄລ່ເຜິ້ງໄປ. ໜີເຮືອນໄດ້ຄົນຊົ່ວ ຫາເຮັດ ໄລ່ຄົນດີໜີຊັ້ນນະ ບໍ່ໃຫ້ຢູ່ ຊິລົ້ມລະລາຍ ເຊັ່ນວ່າຊີ້ນະ ເພາະວ່າເຂົາບໍ່ຢາກຟັງທຳມະ ເຊັ່ນວ່າຊີ້ນະ ທຳມະຄຳສັ່ງສອນຂອງພຸດທະເຈົ້າ ເຂົາບໍ່ຢາກຟັງ ຄຸນງາມຄວາມດີເຂົາບໍ່ຢາກເຮັດຊັ້ນນະ ເຂົາກໍເປັນນິໄສຈັ່ງຊັ້ນນະ ມັນກໍໄດ້ເປັນເປດເປັນຜີຢູ່ ເໝືອນເທວະທັດນີ້ ເຫັນບໍ່? ເທວະທັດນີ້ ເພິ່ນກໍຫາເຫດນີ້ ຕໍ່ຕ້ານພະພຸດທະເຈົ້າ ຫາເຫດທຳລາຍພະພຸດທະເຈົ້າຢູ່ ສາລະພັດເດ້ ກິ້ງຫີນລົງໃສ່ ເຮັດນັ້ນເຮັດນີ້ ປ່ອຍສ້າງຄີລີຄີລັງອີ່ຫຍັງຕ່າງໆ ຫາເຫດຂ້າພະພຸດທະເຈົ້າ. ແຕ່ພະພຸດທະເຈົ້າເຮົາກໍດ້ວຍຄວາມເມດຕາ ດ້ວຍຄວາມຮັກ ກໍບໍ່ກຽດບໍ່ຊັງ ເພິ່ນກໍເສີຍ ເພິ່ນກໍວາງ ແຕ່ວ່າກຳຂອງຜູ້ກ່ຽວແລ້ວ ບັດນີ້ມັນຊິອັນນັ້ນ ທີ່ເທວະທັດນີ້ ທໍລະນີ ຫຼືວ່າດິນກະດູດເອົາຕາຍໄປ ຕົກນະລົກໝົກໄໝ້ຢູ່ດຽວ ເທົ່າປັດຈຸບັນນີ້ ແຕ່ຍັງຢູ່ນະລົກຢູ່ໃດ໋ ເທວະທັດນະ. ຄົນເຮົາກັນແດ່ ມະນຸດນີ້ ຢູ່ນຳກັນ ຍັງມີລົມຫາຍໃຈຈັ່ງຊີ້ນະ ເຂົາມີໂອກາດ ເຂົາກໍປົລະປັກວັດວາສາສະໜາຊັ້ນນະ ບໍ່ສົ່ງເສີມ ແລ້ວກໍບໍ່ສົ່ງເສີມ ມີແຕ່ຕໍ່ຕ້ານ ແບບຊັ້ນນະ. ຄູບາອາຈານເພິ່ນໄປບິນບາດເປັນຫຍັງ ກໍບາງຄັ້ງກໍອາດຈະມີແນວໃດແນວເຮັດໃສ່ ເຊັ່ນວ່າຊັ້ນນະ ແຕ່ກະຊ່າງ ກະເລື່ອງຂອງເຂົາຊັ້ນ ເຮົາກະທຳໜ້າທີ່ຂອງເຮົາ ເຮົາກະທຳໜ້າທີ່ຂອງໃຜຂອງລາວນະ. ມີແຕ່ວ່າໃຫ້ເຂົາຮ້າຍ ເຂົາໂກດ ເຂົາແຄ້ນເຮົາ ເຮົາກະໃຫ້ອະໄພເອົາ ເຮົາເມດຕາເອົາ ເໝືອນພະພຸດທະເຈົ້າຫັ້ນແຫຼະ. ນີ້ແຫຼະເອີ້ນວ່າແມງວັນກັບເຜິ້ງມັນໄປກັນບໍ່ໄດ້ ມັນຕ່າງນິໄສ. ເຮົາຫາເຫດສ້າງຄຸນງາມຄວາມດີ ພວກໃຈບຸນນະ ພວກໃຈບາບມັນກໍຫາເຫດສ້າງແນວບາບຊັ້ນນະ. ນີ້ເອີ້ນວ່າເຫດຂອງໃຜຂອງມັນຊັ້ນນະ. ແຕ່ພວກເຮົາຈັ່ງຊີ້ ເຮົາກໍສ້າງຫາເຫດໃຫ້ມັນສ້າງຄຸນງາມຄວາມດີ ຫາເຫດສ້າງບຸນ. ເວລາຄູບາອາຈານເພິ່ນພາໄຫວ້ພະສວດມົນຕອນແລງ ກໍພາກັນມາຊັ້ນນະ ມາຂົນຂວາຍເອົາບຸນ ພວກຍັງມີໂອກາດ ພວກຍັງມີຊີວິດຢູ່. ແຕ່ຫາກຊີວິດເຮົາມັນເບີດໄປໄດ້ແຕ່ລະມື້ ມັນບໍ່ໄດ້ແມ່ນຂອງຫຼິ້ນໃດ ຢ່າເພີດເພີນໃດ ຢ່າເຫັນວ່າຕົວເອງວ່າ ຈັ່ງຊັ້ນຈັ່ງຊີ້ໃດ. ທີ່ຈິງແລ້ວມັນເຜົາຜານໄດ້ທຸກວິນາທີນະ. ອາຍຸມັນເບີດໄປ ມັນເຜົາຜານເຮົາ ເຮົາບໍ່ຮູ້ຊື່ໆ ເພາະວ່າເຮົາເພີນກັບແນວອື່ນ ເພາະວ່າເຮົາເອົາໃຈໄປຝາກໄວ້ກັບວຽກກັບງານ ກັບຄອບກັບຄົວ ເອົາໃຈໄປຝາກກັບການທຳມາຫາກິນຈັ່ງຊີ້ນະ. ເຮົາບໍ່ໄດ້ເບິ່ງເຈົ້າຂອງເອງວ່າ ເຮົາເຖົ້າໄປທຸກວິນາທີ ເຖົ້າໄປ ເຖົ້າໄປ ມັນ ຮ່າງກາຍນີ້ ເຮົາກິນເຂົ້າໄປມັນເຜົາຜານເດ້ ທາດນ້ຳດິນນ້ຳລົມໄຟນະ ມັນເຜົາຜານຂອງມັນເອງ. ສຸດທ້າຍມັນເມື່ອຍເຜົາແລ້ວມັນກໍເບີດແລ້ວ ອາຍຸຂອງການເຜົາມັນກໍເບີດ ມັນກໍເປັນດິນນ້ຳລົມໄຟຄືເກົ່າ ມັນກໍແຍກກັນ. ທາດດິນມັນກໍໄປຢູ່ທາດດິນ ທາດນ້ຳມັນກໍໄປຢູ່ທາດນ້ຳ ມັນກໍເລີກເຜົາຜານ ເລີກຢູ່ນຳກັນ. ເອີ້ນວ່າພາສາທຳວ່າມັນແຕກສະຫຼາຍນະ ສົ່ງດິນ ສົ່ງນ້ຳ ສົ່ງໄຟຄືນນະ. ເຮົາຢ່າເຫັນຈັ່ງຊີ້ວ່າ ເປັນຂອງເລີດຂອງປະເສີດເຖີດ ຊາວໂລກຊາວພຸດເຮົາ ຮັກສາຈິດໃຈຫັ້ນ ຢ່າໃຫ້ມັນໂລບ ມັນໂກດ ມັນຫຼົງ ຢ່າໃຫ້ມັນແຄ້ນ ຢ່າໃຫ້ມັນອາບາດ ຢ່າໃຫ້ມັນອາຄາດຄູບາອາຈານ ເປັນບາບຊື່ໆນະ ຕົກນະລົກໝົກໄໝ້ຊື່ໆນະ ເປັນເທວະທັດນະ ຈົມປັກຢູ່ໃນນະລົກຫຼາຍກັບຫຼາຍກັນ ກວ່າຊິເບີດກຳນະ. ເຮົາຊິພິຈາລະນາຈັ່ງຊັ້ນແຫຼະ ມະນຸດມະນາເຮົາ ເກີດເປັນມະນຸດແລ້ວ ພວມມີໂອກາດທຳຄຸນງາມຄວາມດີ ພວມມີໂອກາດເຈີຄຳສັ່ງສອນຂອງພະພຸດທະເຈົ້າ ສັງກ່ຽວເຮັດເອົາ ເຫັນບໍ່ ກະປ້ອມ ເຈົ້າຢ່າລືຫຼາຍ ນັ່ງສະມາທິ ຕັ້ງໃຈນັ່ງດີໆ ເຮັດກະວອກກະແວກຄືລີ້ບໍ່ໄດ້ ເປັນກະປ້ອມແລ້ວຍັງບໍ່ແລ້ວບໍ່? ແຕ່ກ່ອນເປັນຈີລໍ ບັດນີ້ໃສ່ຊື່ເປັນກະປ້ອມ ບັດນີ້ເປັນລີງແລ້ວ ບັດນີ້ຍົກເກດໃຫ້ເນາະ ເນາະ ຮັບພອນ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະຣັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ. ອິຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປະນະຣະໂສ ຍະຖາ ມະນິ ໂຊຕິຣະໂສ ຍະຖາ. Sabbarogo vinassatu, mā te bhavatvantarāyo, sukhī dīghāyuko bhava. Abhivādanasīlissa niccaṃ vuḍḍhāpacāyino, vaḍḍhanti āyu vaṇṇo sukhaṃ balaṃ. Bhavatu sabbamaṅgalaṃ, rakkhantu sabbadevatā, bhavantu te. Bhavatu sabbamaṅgalaṃ, rakkhantu sabbadevatā, sabbadhammānubhāvena sadā sotthī bhavantu te. Bhavatu sabbamaṅgalaṃ, rakkhantu sabbadevatā, sabbasaṅghānubhāvena sadā sotthī bhavantu te.